ກຸຍຈຽວພີ ລອງເບິ່ງກ່ອນ. ຂົມໆ ແກ່ເນາະ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມພາເລາະ. ມື້ນີ້ບ່າວຕ້ອມພາພີ່ພານ້ອງມາກິນເຂົ້າສວຍເນາະ ຕຳບັກຫຸ່ງພີ້ ຕຳບັກຫຸ່ງແກມກັບໝາກຫະເນາະ ມະລະບັກຫຼາຍໆພີ້ ໝາກໃຫຍ່ໆ ກິນກັບຜູ້ສາວມື້ນີ້ ຜູ້ສາວມາຢ້ຽມມາຢາມເລີຍ ພາມາກິນເຂົ້າສວຍ ກິນຕຳບັກຫຸ່ງ ມາກິນກັນເລີຍ ກິນກັບເຂົ້າໜຽວຮ້ອນໆເນາະ ໜຶ້ງແຕ່ມື້ເຊົ້າພຸ້ນແຫຼະ ເບິ່ງ. ເອົາມືກໍໄດ້ຫວາ? ເອີ ເອົາມືໂລດແຫຼະ. ກູເຂົາກໍມາ ໂອ້ ເຂົ້າກັນໜຽວອີ່ຫຼີພີ່ນ້ອງ ມີແຈ່ວເດ້ເນາະ. ເບິ່ງ ກິນຄຳໃຫຍ່ໆເບິ່ງ. ຂົມບໍ່? ເບິ່ງ ຊິມເບິ່ງ ຂົມບໍ່? ກັດມັນໜ່ວຍເລີຍ. ເຂົ້າທ່າພີ່ນ້ອງ ລອງເບິ່ງຊິກິນຫຼາຍສ່ຳໃດເນາະ ກິນຫຼາຍໄດ້ສ່ຳໃດເນາະ. ມາອີກເບິ່ງ. ຂົມຫວາ ຂົມ ເພິ່ນບໍ່ໄຫວແລ້ວ ມັນຂົມ. ເບິ່ງເຂົ້າໜຽວໄວ້ລຸ່ມເບິ່ງ ຢູ່ຍາກກິນຍາກ ຂົມຫວາ ມີແຈ່ວໄດ້ເນາະ. ມານັ່ງແມ. ຂົມກະດາກະດອກ. ນັ່ງແມ ນັ່ງແມ. ພໍລະ. ພໍລະຫວາ? ເພິ່ນບໍ່ໄຫວ ຂົມຫຼາຍວ່າຊັ້ນ ເພິ່ນເມືອແລ້ວ ຕ້ອງກິນຜູ້ດຽວແລ້ວ. ບັນຍາກາດເປັນຫຼັງບ້ານນະມື້ນີ້ ຫຍາບແທ້ຫວາ? ຄຳໃຫຍ່ໆກັນນາ ອຸ້ຍ ໝາກນີ້ຫຍາບໆ ຫ່ຽວນິດໜຶ່ງເນາະ ເຂົາເຈົ້າເອົາມາດົນ. ຂົມຢູ່ເດີ ບໍ່ຂົມດອກ ທຳຢູ່ ບໍ່ຕ້ອງບໍ່ຂົມຢູ່ດອກ ກິນກໍຂົມແຫຼະ ອົດເອົາ ຂົມກັບຕາຍພຸ້ນແຫຼະ. ຍາມສວຍເນາະ ແດດໆ ເຫຼືອມໆເນາະ ບໍ່ຄ່ອຍເຫັນປານໃດ ບໍ່ຄ່ອຍເຫັນຕຳບັກຫຸ່ງປານໃດ ບໍ່ເຫັນອາຫານເຮົາເນາະ. ມີແຈ່ວ ແຈ່ວປາແດກ ຕຳບັກຫຸ່ງສະຄົກມື້ນີ້. ເຜັດເດີພີ່ນ້ອງ ເຜັດ ເຜັດ. ຕອນປາແດກພີ່ນ້ອງ. ຫຍາບແທ້ບໍ່? ຢາກຖີ່ແຫ້ວໜ້ອຍໜຶ່ງເນາະ. ປະໄວ້ດົນ. ເຜັດກໍໄດ້ຈ້ຳແຈ່ວຢູ່ດີເນາະ ບ່າວຕ້ອມມັກເຜັດ. ໝາກກໍໃຫຍ່ກ່ອນນະ ຄຸຍແຈ່ວພີ່ນ້ອງເບິ່ງກ່ອນ. ຂົມໆ ແກ່ເນາະ. ລົມພັດດີຢູ່ນີ້. ຫວານ. ແກ່ນແກ່ພີ່ນ້ອງ. ນົວເລິກພີ່ນ້ອງ. ເຜັດພີ່ນ້ອງ. ໜ້າແດງໆໝົດເລີຍ. ກິນຫວາ. ໂອ້ ເພິ່ນເອົາປູມ້າມາຝາກ ບ່າວຕ້ອມກິນກ່ອນເນາະ ເພິ່ນກຳລັງຕຳກຳລັງແຕ່ງຢູ່ ບ່າວຕ້ອມຫິວໄວກໍເລີຍກິນກ່ອນເນາະ. ມາ ມາກິນນຳກັນ ປ່ຽນເປັນຕຳຫຸ່ງມາກິນປູມ້າເນາະ. ບ່າວຕ້ອມກໍບໍ່ເຄີຍກິນຈັກເທື່ອ ເບິ່ງ ຊິມເບິ່ງ ຈັບເອົາເນາະ. ກິນແນວໃດວະ? ມັນຊິບໍ່ຂົມເນີ. ຍາກແທ້ວະ. ອັນນີ້ແຫຼະ ເບິ່ງ ປູມ້າ. ເຂົ້າທ່າຢູ່ນ້ອງ. ເລັມກ້າງມັນກ່ອນ ເລັມຕີນມັນເນາະ. ແຊບຢູ່ເດີ ປູມ້າດິບໆ ສົດໆ. ພີ້ ຈັກເຫັນບໍ່ເຫັນ ຫຍັບເຂົ້າໄປໃກ້ໆ. ໜ້ອຍໜຶ່ງເນາະ ເບິ່ງ ຊີມເບິ່ງ. ອ່ອນໆ ນຸ້ມໆ ລົດຊາດມັນ. ກະແຊບຢູ່ເນາະ ບໍ່ໄດ້ກິນຫຍັງຫຍັງເນາະ ມີແຕ່ກະດູກ. ປູມ້າສົດໆ ພີ່ນ້ອງ. ກະດູກແຂງຫຍັງວະ. ກິນຍາກແທ້ວະ. ວັນກິນ